ຕາມຊົນນະບົດ ສປປ ລາວ ກັບເຂົ້າສູ່ພາວະງຽບເຫງົາອີກແລ້ວພີ່ນ້ອງ ຫຼັງຈາກທີ່ສົງການຈົບສິ້ນລົງເນາະ. ແຮງງານທີ່ກັບບ້ານ ຫຼືວ່າຄົນລາວທີ່ກັບບ້ານກະກັບເຂົ້າມາໄທອີກແລ້ວພີ່ນ້ອງ ກະເລີຍເຮັດໃຫ້ແບບໃນໝູ່ບ້ານກັບເຂົ້າພາວະແບບວ່າງຽບເຫງົາຄືເກົ່າພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຫຼັງຈາກທີ່ສົງການຈົບສິ້ນລົງເນາະ ກະຄືແບບວ່າຄົນລາວເອງທີ່ກັບບ້ານ ບໍ່ວ່າແຕ່ຄົນລາວ ກຳປູເຈຍ ພະມ້າ ພີ່ນ້ອງ ຕອນນີ້ກະທະຍອຍເຂົ້າມາໄທເນາະ. ຄືແບບວ່າຕາມໃນໝູ່ບ້ານຢູ່ທີ່ ສປປ ລາວ ເຮົາກະຕາມຊົນນະບົດເນາະພີ່ນ້ອງ ກະກັບເຂົ້າພາວະງຽບເຫງົາເນາະ ຄືຄົນທາງບ້ານກໍງຽບແລ້ວ ເພາະວ່າຕອນຊ່ວງສົງການນະ ຮູ້ສຶກວ່າຄົນໜຸ່ມຄົນສາວມາຈາກປະເທດໄທຫຼາຍ ເຂົາເຈົ້າວ່າເນາະ ເຮັດໃຫ້ຕາມໝູ່ບ້ານຕ່າງໆ ກໍຄຶກຄື້ນເນາະພີ່ນ້ອງ ແບບກິນລ້ຽງເປີດເພງໂນ່ນນີ້ນັ້ນກໍວ່າກັນໄປເນາະ. ແຕ່ພໍສົງການຈົບສິ້ນລົງປຶບ ມັນກະກັບເຂົ້າສູ່ພາວະງຽບເຫງົາເນາະ ຄົນໜຸ່ມຄົນສາວກໍຕ້ອງຈາກບ້ານຈາກຫຍັງ ແບບກັບເຂົ້າມາຫາເງິນຢູ່ທີ່ປະເທດໄທຄືເກົ່າພີ່ນ້ອງ. ເອົາຈິງໆເນາະ ຢູ່ບ້ານນອກເຮົາອະ ຄືມັນຢູ່ບໍ່ໄດ້ ເອົາຈິງໆ ໃນຍຸກສະໄໝນີ້ພີ່ນ້ອງ ອັນນີ້ເຮົາຕ້ອງເວົ້າຄວາມເປັນຈິງເນາະ ວ່າມັນຢູ່ບໍ່ໄດ້ດອກ ເພາະວ່າມັນບໍ່ມີບ່ອນຫາເງິນເນາະ. ບາງພື້ນທີ່ນີ້ມັນບໍ່ໄດ້ແບບວ່າອຳນວຍໃຫ້ກັບການແບບວ່າຫາເງິນໄດ້ແບບເປັນກ້ອນເປັນຫຍັງແບບຊີ້ ພໍແຕ່ໄດ້ຢູ່ໄດ້ກິນເປັນວັນແບບຊີ້ນະ ມັນກະບໍ່ມີເງິນເກັບເນາະ ກະຈຳເປັນຕ້ອງແບບເຂົ້າມາອາໄສປະເທດໄທເປັນບ່ອນແບບວ່າຫາເງິນແບບຊີ້ເນາະ. ເພາະວ່າຫຼາຍຄົນກະປະສົບຄວາມສຳເລັດການທີ່ເຂົ້າມາຫາເງິນຢູ່ທີ່ປະເທດໄທພີ່ນ້ອງ ໄດ້ບ້ານໄດ້ລົດໄດ້ຫຼາຍສິ່ງຫຼາຍຢ່າງເນາະ ກະແລ້ວແຕ່ວ່າເຮົາຊິເກັບສ່ຳໃດ ເຮົາຊິແບບ ວິທີເກັບເງິນ ວິທີໃຊ້ຈ່າຍແບບຊີ້ນະ ອັນນີ້ເຮົາກໍຕ້ອງເບິ່ງວ່າເຮົາຊິແບບຫາຈັ່ງໃດ ເພາະວ່າຫຼາຍຄົນກໍປະສົບຄວາມສຳເລັດ ໄດ້ບ້ານໄດ້ລົດໂນ່ນນີ້ນັ້ນ ກໍວ່າກັນໄປແບບຊີ້ນະ ກໍຂຶ້ນຢູ່ກັບຄົນ ຄືຢ່າງເຮົາເວົ້າແຫຼະ ບາງຄົນກໍເກັບເງິນເກັ່ງເນາະ ບາງຄົນກໍອາດຈະບໍ່ທ່ຽວຫຼາຍ ອາດຈະບໍ່ແບບ ບໍ່ໃຊ້ຟຸມເຟືອຍແບບຊີ້ ມັນກໍສາມາດມີເງິນເກັບໄດ້ພີ່ນ້ອງ ທຳງານຢູ່ທີ່ປະເທດໄທເນາະ. ຄືຢ່າງເຮົາເວົ້າວ່າ ຄົນຕາມບ້ານນອກຫາ ມັນຢູ່ບ້ານມັນຢູ່ບໍ່ໄດ້ດອກພີ່ນ້ອງ ມັນບໍ່ຮູ້ບ່ອນຫາເງິນ ບໍ່ຮູ້ວ່າຊິໄປຫາເງິນຈັ່ງໃດເນາະ ເພາະວ່າຕາມບ້ານນອກອະ ບ້ານນອກກໍຄືບ້ານນອກແຫຼະພີ່ນ້ອງ ບ່ອນຫາເງິນມັນກໍຄ່ອນຂ້າງທີ່ຈະຍາກເນາະ ແລະ ປະເທດລາວເນາະ ເປັນປະເທດທີ່ນ້ອຍໆ ພີ່ນ້ອງ ປະຊາກອນໜ້ອຍດຽວ ແລ້ວກະການທີ່ເຮົາຈະເຮັດຄ້າຂາຍ ຫຼືວ່າອີ່ຫຍັງແບບຊີ້ ມັນກະຖາມວ່າໄດ້ບໍ່ ມັນກະໄດ້ຢູ່ ແຕ່ວ່າມັນກະໄດ້ບໍ່ຫຼາຍ ເພາະວ່າແຮງຊື້ມັນບໍ່ຫຼາຍເດ້ພີ່ນ້ອງ. ການທີ່ແຮງຊື້ບໍ່ຫຼາຍ ເຮົາເຮັດນັ້ນເຮັດນີ້ ມັນກະບໍ່ພໍທີ່ຈະແບບວ່າມີເງິນເກັບຫຼາຍແບບຊີ້ນະ ພໍແຕ່ໄດ້ໃຊ້ໄປວັນໆແບບຊີ້ນະ ພໍໄດ້ໃຊ້ໄດ້ຈ່າຍແບບຊີ້ນະ. ແຕ່ວ່າຄົນເຮົາເນາະ ໃນປັດຈຸບັນນີ້ ຊິໝັ້ນຄົງທີ່ສຸດນະ ຄືຕ້ອງມີເງິນເກັບຫຼາຍເຖິງຈະໝັ້ນຄົງທີ່ສຸດເນາະ ເພາະວ່າຄົນເຮົາປັດຈຸບັນນີ້ມັນກະມີຢູ່ສອງຢ່າງພີ່ນ້ອງ ມີແບບວ່າຢາກກັບຢ້ານ ມີຢູ່ສອງຢ່າງໃນປັດຈຸບັນນີ້ເນາະ. ຄືຢາກນີ້ຢາກໄດ້ນັ້ນຢາກໄດ້ນີ້ ບໍ່ວ່າໃຜພີ່ນ້ອງ ບໍ່ວ່າເຈົ້າວ່າຂ້ອຍເນາະ ທຸກຄົນກໍຢາກໄດ້ນັ້ນຢາກໄດ້ນີ້ ຢາກມີຊີວິດທີ່ດີຂຶ້ນ ຢາກລ່ຳຢາກລວຍກໍວ່າກັນໄປເນາະ. ແຕ່ວ່າຄຳວ່າຢ້ານກໍຄືວ່າແຫຼະ ຢ້ານບໍ່ມີ ຢ້ານອົດຢູ່ອົດກິນ ຢ້ານຄອບຄົວແບບວ່າບໍ່ມີຢູ່ມີກິນຫັ້ນນະ ມັນກະມີຢູ່ສອງຢ່າງສ່ຳນີ້ແຫຼະພີ່ນ້ອງ ຄົນເຮົາອະເນາະ. ກໍເຮັດໃຫ້ຄົນແບບໜຸ່ມຄົນສາວ ຫຼືຄົນທີ່ຍັງມີເຫື່ອມີແຮງ ກໍຕ້ອງດີ້ນລົນອອກຈາກບ້ານມາຫາເງິນຢູ່ທີ່ປະເທດໄທຫຼາຍພີ່ນ້ອງເນາະ. ກໍເລີຍເຮັດໃຫ້ແບບຕາມຊົນນະບົດ ຕາມໝູ່ບ້ານຕ່າງໆ ມັນກະງຽບເນາະ. ຄືຢ່າງເຮົາເວົ້າວ່າຕາມບ້ານນອກມັນບໍ່ມີບ່ອນຫາເງິນພີ່ນ້ອງ ມັນບໍ່ໄດ້ອຳນວຍຄວາມສະດວກແບບກັບການແບບວ່າຫາເງິນຫາຫຍັງແບບຊີ້ເນາະ. ເພາະວ່າກໍມີຫຼາຍຄົນວ່າ ເອີ ເປັນຫຍັງຄືມາແຕ່ໄທ ອີ່ຫຍັງປະມານແບບຊີ້ນະ ຄືແບບ ຄືຢ່າງເຮົາເວົ້າເນາະ ຕາມບ້ານນອກອະ ມັນຫາເງິນຍາກພີ່ນ້ອງ ກໍຄືແບບວ່າມັນແບບ ຖ້າເກີດວ່າເຮົາຄ້າຂາຍ ມັນກໍພໍແຕ່ສ່ຳນັ້ນ ເພາະວ່າໜຶ່ງມາແຮງຊື້ມັນກໍບໍ່ຫຼາຍເນາະ ເປັນປະເທດນ້ອຍໆແບບຊີ້ນະ ບໍ່ຄືຢູ່ປະເທດໄທພີ່ນ້ອງ. ປະເທດໄທເປັນປະເທດທີ່ໃຫຍ່ ແລ້ວກະແຮງຊື້ອີ່ຫຍັງມັນກະຫຼາຍ ແລ້ວກະໄອ້ເສດຖະກິດມັນກະດີ ແລ້ວກະອັດຕາຈ້າງງານກະຫຼາຍແບບຊີ້ນະ ກໍເລີຍເຮັດໃຫ້ຄົນລາວເອງກໍຕ້ອງແບບເລືອກທີ່ຈະມາປະເທດໄທເນາະ. ຖ້າຜູ້ໃດມາປະເທດໄທນີ້ຢູ່ບໍ່ໄດ້ນີ້ ຄືແບບບໍ່ຕ້ອງໄປປະເທດອື່ນພີ່ນ້ອງ ຄືຢູ່ປະເທດໄທນີ້ ຄືຢູ່ງ່າຍສຸດແລ້ວເນາະ ສະດວກສະບາຍສຸດແລ້ວ ສຳລັບຄົນລາວເຮົາໃດ໋. ໜຶ່ງມາບໍ່ຕ້ອງແບບແປພາສົງພາສາເນາະ ສອງມາແບບວັດທະນະທຳກໍໃກ້ຄຽງກັນ ອາຫານການຢູ່ການກິນນີ້ໃກ້ຄຽງກັນເບິດ. ຖ້າຜູ້ໃດແບບວ່າມາທຳງານຢູ່ໄທແລ້ວຢູ່ບໍ່ໄດ້ນີ້ ຢ່າຫວັງວ່າຊິຢູ່ປະເທດອື່ນໄດ້ພີ່ນ້ອງ. ຖ້າເກີດວ່າຢູ່ໄທບໍ່ໄດ້ຫັ້ນນະ ຢູ່ໄທນີ້ງ່າຍສຸດແລ້ວ ກໍຖືວ່າເປັນແບບພື້ນຖານເລີຍແຫຼະເນາະ. ຖ້າເກີດວ່າເຮົາຢູ່ໄທໄດ້ນີ້ ເຮົາສາມາດໄປທຳງານຢູ່ຕ່າງປະເທດໄດ້ສະບາຍເລີຍພີ່ນ້ອງ ເພາະວ່າການທີ່ເຮົາໄປທຳງານນີ້ເນາະ ມັນກໍຕ້ອງມີຄວາມອົດທົນພີ່ນ້ອງ ກໍຕ້ອງມີຄວາມພະຍາຍາມ ຕ້ອງມີຄວາມອົດທົນ ຕ້ອງມີຄວາມແບບສູ້ນະ. ເວົ້າງ່າຍຄືແບບ ຖ້າເກີດວ່າຊິມາເຮັດງານຢູ່ໄທຫັ້ນນະ ແບບກໍຕ້ອງແບບວ່າເອົາຄວາມອົດທົນມາຫຼາຍໆ ບໍ່ວ່າຢູ່ໃສກໍແລ້ວແຕ່ເດ້. ສຳລັບເຮົາ ເຮົາວ່າກໍຕ້ອງເອົາຄວາມອົດທົນມາຫຼາຍໆເນາະ ເພາະວ່າຄວາມອົດທົນນີ້ເປັນສິ່ງສຳຄັນພີ່ນ້ອງ. ເຮົາຢູ່ໃສກໍແລ້ວແຕ່ ຖ້າເຮົາມີຄວາມອົດທົນນີ້ ເຮົາກໍຢູ່ໄດ້. ຖ້າເຮົາບໍ່ມີຄວາມອົດທົນ ເຮົາກໍຢູ່ບໍ່ໄດ້ ເພາະວ່າ ມັນກະມີແບບວ່າຫຼາຍຄົນເນາະ ທີ່ມາແລ້ວຢູ່ບໍ່ໄດ້ແບບຊີ້ນະ ເພາະບໍ່ມີຄວາມອົດທົນແບບຊີ້ນະ. ເພາະວ່າມາຢູ່ໄທປຶບ ຫຼືວ່າມາທຳງານມາຫາເງິນແບບຊີ້ ມັນຕ່າງກັນກັບຢູ່ບ້ານເຮົາພີ່ນ້ອງ. ຢູ່ບ້ານເຮົາກະຄືຢ່າງທີ່ເຮົາເຄີຍຢູ່ແຫຼະເນາະ ເຮົາບໍ່ຢາກເຮັດເຮົາກໍບໍ່ເຮັດເນາະ. ແຕ່ພໍເຮົາມາຢູ່ໄທປຶບ ເຮົາບໍ່ເຮັດບໍ່ໄດ້ພີ່ນ້ອງ. ເຖິງເວລາຕື່ນເຮົາກໍຕ້ອງຕື່ນ ເຖິງເວລາເລີກເຮົາກໍຕ້ອງເລີກຕາມເວລາ ແລ້ວກະເຮັດງານເຮັດຫຍັງກໍຕ້ອງເຮັດສ່ຳທີ່ແບບວ່າກັບເງິນທີ່ເພິ່ນຈ້າງເຮົາແບບຊີ້ນະ ທຳໜ້າທີ່ເຮົາໃຫ້ດີທີ່ສຸດແບບຊີ້ນະ. ແບບວ່າບາງຄົນອາດຈະປັບໂຕບໍ່ໄດ້ແບບຊີ້ ກໍເລີຍແບບວ່າບໍ່ສາມາດທີ່ຈະຢູ່ໄດ້ພີ່ນ້ອງ ກະກັບບ້ານໄປເນາະ. ກັບບ້ານໄປກະຄືຢ່າງທີ່ເຮົາເຫັນແຫຼະ ກະໄປຢູ່ກັບແບບສະພາບເດີມໆຫັ້ນແຫຼະພີ່ນ້ອງ. ສຳລັບຄົນທີ່ແບບວ່າຢາກສ້າງເນື້ອສ້າງໂຕ ກະຄວນທີ່ຈະອົດເອົາ ຄວນທີ່ຈະສູ້ເນາະ. ມາຫາເງິນນະ ມັນບໍ່ມີຫຍັງງ່າຍໆດອກພີ່ນ້ອງ. ຫາເງິນຫາທອງເນາະ ມັນກະເພື່ອຊິໄດ້ມາກະ ຖ້າເຫື່ອບໍ່ຕົກ ເຫື່ອເຮົາບໍ່ອອກ ເຮົາກໍບໍ່ໄດ້ເງິນເພິ່ນເນາະ. ເພາະສະນັ້ນແຫຼະ ກະອັນໃດທີ່ມັນອົດໄດ້ ເຮົາກໍຕ້ອງອົດເນາະ. ຖ້າເກີດວ່າຜູ້ໃດທີ່ຍັງແບບວ່າບໍ່ມີພ້ອມຫັ້ນນະ ແຕ່ຖ້າເກີດວ່າຜູ້ໃດຄອບຄົວມີຢູ່ແລ້ວຊີ້ ກະບໍ່ຈຳເປັນຕ້ອງມາດອກເນາະ. ເພາະວ່າແນ່ນອນແຫຼະ ການທຳງານນະ ມັນບໍ່ໄດ້ສະບາຍຄືຢູ່ບ້ານເຮົາພີ່ນ້ອງ ມັນບໍ່ໄດ້ສະບາຍຈັກດີ້ເນາະ. ບໍ່ວ່າຊິຢູ່ໃສກໍແລ້ວແຕ່ເນາະ ເຮັດງານນະ ຢູ່ບ້ານໃດເມືອງໃດປະເທດໃດກໍແລ້ວແຕ່ ເຮັດງານນະມັນລຳບາກຢູ່ແລ້ວ. ຖ້າເກີດວ່າມີພ້ອມແລ້ວ ມີຢູ່ມີກິນແລ້ວ ກະບໍ່ຄວນທີ່ຈະມາເນາະ ເພາະວ່າການເຮັດງານນະ ມັນບໍ່ໄດ້ຄືຢ່າງທີ່ເຮົາຄິດ. ພໍເຮົາມາປຶບ ມັນກໍເປັນອີກແບບໜຶ່ງພີ່ນ້ອງ. ພໍຢູ່ບ້ານເຮົາກໍຄິດເປັນອີກແບບໜຶ່ງ ພໍເຮົາມາເຮັດຈິງໆ ມັນເປັນອີກແບບໜຶ່ງເນາະ. ເພາະສະນັ້ນແຫຼະ ກະຖ້າຜູ້ໃດແບບວ່າຍັງບໍ່ທັນມີພຽບພ້ອມ ຍັງບໍ່ທັນມີທຸກຢ່າງ ກະພະຍາຍາມອົດເອົາພີ່ນ້ອງ ອົດທົນເອົາເນາະ ສູ້ເອົາ. ເພາະວ່າຢູ່ບ້ານເຮົາກໍຄືຢ່າງຮູ້ ເຮົາກັບບ້ານໄປ ເຮົາກໍກັບໄປຢູ່ແບບສະພາບເກົ່າໆ ສະພາບທີ່ແບບວ່າເຮົາຢາກໄດ້ຫຍັງກໍບໍ່ໄດ້ແບບຊີ້ນະ ເພາະວ່າເຮົາບໍ່ມີເງິນແບບຊີ້ນະ. ຄືບ້ານນອກເຮົາກໍຄືຢ່າງທີ່ເຮົາຮູ້ແຫຼະ ມັນຫາເງິນຄ່ອນຂ້າງທີ່ຈະຍາກ. ເພາະສະນັ້ນແຫຼະ ເຮົາມີໂອກາດມາຫາ ເຮົາກໍຕັ້ງໃຈຫາ ຕັ້ງໃຈແບບເຮັດງານ ຕັ້ງໃຈອົດ ຕັ້ງໃຈທົນແຫຼະພີ່ນ້ອງເນາະ. ຄືຢ່າງເຮົາເວົ້າວ່າ ມັນກະຫາເງິນນະເນາະ ມັນບໍ່ໄດ້ງ່າຍໆ ຖ້າເຫື່ອເຮົາບໍ່ຕົກ ເຮົາກໍບໍ່ໄດ້ດອກພີ່ນ້ອງ. ເພາະສະນັ້ນແຫຼະ ກະສູ້ເນາະ. ເຮົາກໍເຊື່ອວ່າຫຼາຍໆຄົນກໍມີແດ່ແຫຼະ ແບບບາງຄັ້ງມັນອາດຈະເມື່ອຍ ເຮົາກໍຄືກັນ ບາງຄັ້ງເມື່ອຍ ທໍ້ ມັນກໍເປັນທຳມະດາຂອງຊີວິດຂອງຄົນເຮົາເນາະ. ມັນບໍ່ມີຫຍັງທີ່ແບບວ່າສົມບູນແບບທຸກສິ່ງທຸກຢ່າງດອກພີ່ນ້ອງ. ບາງຄັ້ງໂຊກຊະຕາກໍບໍ່ໄດ້ແບບວ່າເຂົ້າຂ້າງເຮົາສະເໝີໄປແບບຊີ້ນະ. ອັນໃດທີ່ແບບວ່າເຮົາອົດໄດ້ ເຮົາກໍສົມຄວນທີ່ຈະອົດເນາະ ເພື່ອອະນາຄົດ ເພື່ອຄອບຄົວ ເພື່ອຊີວິດທີ່ດີຂຶ້ນພີ່ນ້ອງ. ເພາະວ່າບໍ່ມີແຕ່ເຮົາດອກທີ່ແບບວ່າລຳບາກເນາະ ຄົນອື່ນເຂົາກໍລຳບາກ. ບາງຄົນບໍ່ມີບ້ານຢູ່ກໍມີ ບໍ່ມີເຂົ້າກິນອີ່ຫຍັງກໍມີແບບຊີ້ນະ. ເວລາເຮົາແບບວ່າເມື່ອຍທໍ້ ເຮົາກໍຄວນທີ່ຈະຄິດແບບບວກເຂົ້າໄວ້ ໃຫ້ກຳລັງໃຈຕົວເອງເນາະ. ໄອ້ຄົນທີ່ແບບໃຫ້ກຳລັງໃຈໃຫ້ເຮົາດີທີ່ສຸດຄືໂຕເຮົາເອງພີ່ນ້ອງ. ເພາະສະນັ້ນແຫຼະ ກະໃຫ້ກຳລັງໃຈຕົວເອງຫຼາຍໆເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຂອບຄຸນພີ່ນ້ອງຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຕອນນີ້ເຮົາກໍຊິປິດຄລິບ ແລ້ວກໍຊິເດີນທາງໄປທຳງານແລ້ວພີ່ນ້ອງ. ຕອນນີ້ມັນກໍໄດ້ເວລາທຳງານເຮົາແລ້ວເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.